ດີອາຈານ, ນ້ອງມີຊື່ວ່າ ຕຸກຕາ ຈັນທະລັງສີ ເປັນພະຍາບານປີ 1 ສາຍກົມ. ມື້ນີ້ຈະມາສາທິດການສັກຢາ. ຄົນເຈັບຂອງນ້ອງແມ່ນຊື່ນາງຈິນ ອາຍຸ 25 ປີ ຢູ່ບ້ານໂຊກອຳນວຍ ເມືອງປາກເຊ ແຂວງຈຳປາສັກ. ຄົນເຈັບຂອງນ້ອງແມ່ນໄດ້ເຂົ້າມາໂຮງໝໍໄດ້ 3-4 ມື້ແລ້ວ. ເພິ່ນໄຂ້ແຮງ ກິນຢາບໍ່ລົງ ຈຶ່ງມາສັກຢາເພື່ອບັນເທົາຄວາມໄຂ້ຄວາມເຈັບ. ຢາທີ່ເພິ່ນຈະສັກແມ່ນຢາປາຣາຊີຕາໂມນ ຢາທີ່ທ່ານໝໍສັ່ງ. ກ່ອນອື່ນເຮົາຈະໄປຊັກປະຫວັດຄົນເຈັບເນາະ. ສະບາຍດີເອື້ອຍ ເອື້ອຍຊື່ຈິນບໍ່ເດ? ໂອ້ ໂດຍ ຢູ່ບ້ານໂຊກອຳນວຍເນາະ. ນ້ອງແມ່ນພະຍາບານປີ 1 ຈະມາສັກຢາໃຫ້ເອື້ອຍ ເພື່ອລົດໄຂ້. ດຽວນ້ອງໄປກຽມອຸປະກອນກ່ອນເດີ. ນີ້ແມ່ນຢາທີ່ຕາມທ່ານໝໍສັ່ງເນາະ. ເຮົາຈະມາເຊັກວ່າມັນເບິດອາຍຸແລ້ວຫຼືບໍ່. ຍັງເນາະ. ເຮົາກໍມາເບິ່ງວ່າມີນ້ຳຄ້າງຢູ່ເທິງບໍ່, ຄັນມີເຮົາກໍດີດລົງ. ນອື່ນໝົດເຮົາກະເອົາສຳລີມາເຊັດດ້ານເທິງກ່ອນເນາະ ບ່ອນທີ່ຈະທາ. ດ້ານທີ່ເຮົາຈະຫັກມັນຈະມີເປັນຈ້ຳເມັດຢູ່ນີ້ເນາະ. ປະລິມານຢາທີ່ຈະໃສ່ ປະລິມານຢາ ປະລິມານຢາເຮົາຈະໃສ່ 1 ml. ກ່ອນທີ່ເຮົາຈະສັກ ເຮົາຈະມາແບ່ງຕົວ ມາແບ່ງກົ້ນສີ່ສ່ວນສະເໝີກັນເນາະ ດ້ານເທິງ ດ້ານເທິງ ອາລິອາກ ຫາສັກກ່ອມ ດ້ານໃນສັກກ່ອມ ຫາອົກຊິດ ຕາມຮ່ອງກົ້ນ ອົກຊິດ ຫາກົກຂາດ້ານນອກ ກົກຂາດ້ານນອກ ຫາອີລິອາກ ບ່ອນທີ່ເຮົາຈະສັກແມ່ນເບື້ອງເທິງດ້ານນອກ ບ່ອນທີ່ເຮົາຈະສັກແມ່ນເຮົາຈະສັກບ່ອນນີ້ເນາະ. ເຮົາຈະເປີດອອກໜ້ອຍດຽວ ບ່ອນທີ່ເຮົາຈະສັກ. ເຮົາຈະເຊັດກົ້ນເປັນມຸມກົ້ນຫອຍເນາະ ແຕ່ໃນອອກນອກ. ມຸມທີ່ເຮົາຈະສັກແມ່ນ 45 ອົງສາ ຫຼືວ່າ 90 45 ຫາ 90. ເຮົາຈະມາຕີບຈັ່ງຊີ້ກ່ອນ ກ່ອນເຮົາຈະສັກ. ແລ້ວເຮົາກໍຈະມາເບິ່ງວ່າ ກ່ອນທີ່ເຮົາຈະບີບນ້ຳຢາ ເຮົາຈະມາເບິ່ງກ່ອນວ່າຖືກເສັ້ນເລືອດບໍ່ ເຮົາ ໂດຍການດຶງແກນສະແລງຂຶ້ນມາ ຖ້າວ່າມີເລືອດ ເຮົາຈະດຶງສະແລງຂຶ້ນມາອີກໜ້ອຍໜຶ່ງ. ບໍ່ມີເນາະ ເຮົາຈະສັກໄປເລີຍ. ແລ້ວເຮົາຈະຖອດເລີຍເນາະ. ວເດີຄົນເຈັບ ແອວເດີເອື້ອຍ. ເອື້ອຍຢ່າຟ້າວຕີງເດີ. ເອື້ອຍຕິດຕາມເບິ່ງອາການຕົວເອງອີກຈັກ 10 ນາທີເດີ ວ່າມັນຈະມີຜື່ນແດງ ຫຼືວ່າອີ່ສັງຫຼືບໍ່. ຄັນຖ້າມີຜື່ນແດງ ຫຼືວ່າມີອາການແບບໃດກະເອີ້ນພະຍາບານໄດ້ເດີ. ການສັກຢາຂອງຄົນເຈັບ ຈິນດາລາ ອາຍຸ 25 ປີ ແມ່ນສຳເລັດແລ້ວ. ຂອບໃຈອາຈານ.